ບາຍດີສາວລີ. ສະບາຍດີ. ໂດຍ ຕາກ້ອງເຮົາພີ່ນ້ອງເນາະ ສາວລີ. ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານໜອງປາຍົງເນາະ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ສຳລັບມື້ນີ້ແມ່ນບ່າວນຶກຊິເດີນທາງໄປທ່ຽວບຸນເນາະ ບຸນຊ່ວງເຮືອ ຫຼືວ່າບຸນແຂ່ງເຮືອທຸກຄົນເນາະ. ແຕ່ບ່າວນຶກມາແວະຫານ້ອງປາຍົງກ່ອນ. ແມ່ນ ລືມເອົາຄັນຮົ່ມມາພີ່ນ້ອງເນາະ ພໍດີຕອນນີ້ກໍຝົນຕົກຢູ່ເນາະ. ບ່າວນຶກແວະຫານ້ອງປາຍົງ ຊິເອົາເງິນທີ່ FC ຝາກໃຫ້ນ້ອງປາຍົງໄປເບິ່ງບຸນພີ່ນ້ອງເນາະ. ແຕ່ວ່ານ້ອງປາຍົງໄປຊາກໂທລະສັບຢູ່ພຸ້ນພີ່ນ້ອງເນາະ. ໜ້າຈະແມ່ນນ້ອງປາຍົງແຫຼະຍ່າງມາພຸ້ນ. ດຽວບ່າວນຶກຈະຊູມກ່ອນ. ຝົນຕົກໜັກແລ້ວພີ່ນ້ອງເນາະ. ໜ້າຈະແມ່ນນ້ອງປາຍົງແລ້ວຫັ້ນນະ ກັບອາປົງ. ໄປ ເອົາຖົງໜ່ອຍລິ ນ້ອຍ. ເອົາເສື້ອກັນຝົນ. ຝົນຕົກ. ມາ ມາ ມາ. ພານ້ອງປາຍົງມາກ່ອນເນາະ. ຮຶບ ຮຶບ ຝົນຕົກ. ໂອ້ຍ ຈັກແມ່ນບຸນ. ໂດຍ ເຈົ້າ ສະບາຍດີພໍ່ແມ່. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີພໍ່. ສະບາຍດີ. ໂດຍ ໂອ້ ມັນບໍ່ມີໄຟເນາະ ມືດຢູ່ພີ່ນ້ອງ. ວ້າ ໄປເບິ່ງບຸນວ່າຊັ້ນ ແຕ່ວ່າຝົນຕົກໜັກພີ່ນ້ອງເນາະ. ໂດຍ ໂອ້ ກະໂຕ້ຂີ້ດື້ພີ່ນ້ອງເນາະ. ແມ່ນ້ອງປາຍົງຈັບໄວ້ເນາະ. ຂີ້ດື້. ເພິ່ນໃຫຍ່ ໂອ້ ໄດ້ຕຸ້ຍລະ. ກິນຂະໜົມຫຼາຍແລ້ວໃຫຍ່ຕຸ້ຍແລ້ວນີ້. ຍໍຊົງ ຍໍຊົງ. ລາວອາຍເນາະ. ລາວເວົ້າພາສາລາວບໍ່ໄດ້ພີ່ນ້ອງເນາະ. ເວົ້າແຕ່ພາສາມົ້ງກໍເວົ້າບໍ່ໄດ້. ອໍ ແຕ່ລາວໝັ້ນເນາະ ຄົນລາວປາກກຶກເນາະ. ແຕ່ລາວເຮັດວຽກເກັ່ງເລີຍ. ອັນນີ້ມັນກ້ວຍໝາກຖົ່ວລາວເນາະ ນີ້ເນາະ. ໂດຍ ນີ້ພີ່ນ້ອງເນາະ ລາວເອົາອັນ ໄປເກັບໝາກຖົ່ວມາພີ່ນ້ອງເນາະ. ນີ້ ຝົນຕົກຫ້ຳລາວ ໜາວສັ່ນໆຢູ່ນີ້ພີ່ນ້ອງເນາະ. ຜິງໄຟ ຜິງໄຟ ອຸ່ນກ່ອນ. ເຫັນປາຍົງກຳລັງຍ່າງມາກັບອາປົງບໍ? ໂອ້ຍ ໜາວແຮງພີ່ນ້ອງເນາະ. ໂອ້ຍ ຝົນຕົກແນວນີ້ນະ ໄປທ່ຽວບຸນກໍຄືຊິບໍ່ຄ່ອຍຄັກປານໃດລະພີ່ນ້ອງເອີຍ. ໄປທ່ຽວບຸນກໍບໍ່ຄັກແລ້ວແບບນີ້. ບໍ່ຮູ້ວ່າຕອນຊ່ວຍນີ້ ຝົນຊິເຊົາຕົກບໍ່ ຫຼືວ່າຈັ່ງໃດ? ຄັນຝົນບໍ່ເຊົາບໍ່ເອື້ອນນີ້ກໍຄື ໂອ້ຍ ບໍ່ມ່ວນແລ້ວ ໄປທ່ຽວບຸນພີ່ນ້ອງເນາະ. ຖ້ານ້ອງອັນປາຍົງມາກ່ອນພີ່ນ້ອງເນາະ. ນ້ອງປາຍົງກຳລັງຍ່າງມາພຸ້ນກັບອາປົງ. ພຸ້ນ ອາປົງກັບປາຍົງກຳລັງຍ່າງມາພຸ້ນ. ໂອ້ຍ ຝົນຕົກ. ແຂ່ງຝົນມາ ມີຄັນຮົ່ມ. ພາກັນໄປຫຍັງມາ? ພາກັນໄປຫຍັງມາ? ໄປຊັກໂທລະສັບ. ສະບາຍດີກ່ອນລະ. ສະບາຍດີ. ໂດຍ ມາ ສະບາຍດີ. ເອົາ ໃສ່ກ່ອນເດີ ຕິດໄມໃຫ້ກ່ອນ ໜີບໄມອັນນີ້ກ່ອນ. ເປັນຈັ່ງໃດ? ໄດ້ໄປເບິ່ງບຸນຢູ່ບໍ່? ຫຶ? ບໍ່ ບໍ່ຮູ້ ບໍ່ມີເງິນ. ບໍ່ມີເງິນ. ເອົາ ຄັນມີເງິນແລ້ວຊິມີລົດໄປຢູ່ວ່າຊັ້ນ? ບໍ່ ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ໂອ້ຍ ມີເງິນແລ້ວບໍ່ມີລົດມໍໄຊວ່າຊັ້ນພີ່ນ້ອງເນາະ. ອາປົງນີ້ ຢາກໄປເບິ່ງບຸນບໍ່? ຍັງບໍ່ຊິໃສ່ຫຸ່ນ ບໍ່ຢາກໄປ. ບໍ່ເຂົ້າໃຈອ້າຍນຶກເວົ້າແມ່ນບໍ່? ຢາກໄປເບິ່ງຫຸ່ນບໍ່? ບໍ່. ດີແລ້ວຊັ້ນນະ ຢູ່ນຳແມ່ເດີ ບໍ່ໄປເນາະ. ເມື່ອກີ້ອາປົງວ່າ ເອື້ອຍໄປ ອາປົງຊິໄປນຳເອື້ອຍ. ເອົາລະ ເອົາລົດຢູ່ໃສ? ຍ່າງເອົາເນາະ ຍ່າງເອົາ ຍ່າງເອົາ ອ້າຍນຶກກໍຍ່າງເອົາ. ເອີ ຍ່າງນຳກັນເຮົາເນາະ. ພໍດີຮອດພຸ້ນ ພໍດີຄ່ຳ ພໍດີມືດ. ເອີ ຍ່າງແຕ່ເຊົ້າ ເອີ ພໍດີມືດ. ເບິ່ງເຫັນກໍຍ່າງມາ. ມື້ນີ້ອາປົງກໍແຕ່ງໜ້າງາມໆເລີຍ ໄປລົມຜູ້ບ່າວຕິ ແມ່ນ. ແຕ່ຢາກໄປບຸນກໍແຕ່ງໜ້າ. ຢາກໄປເບິ່ງບຸນ ແຕ່ງໜ້າງາມໆ ແລ້ວບໍ່ໄດ້ໄປຊ້ຳ ບໍ່ມີລົດຈັກຊ້ຳ. ເອີ ເອີ ນ້ອງຫຼ້າເດ ບໍ່ມີລົດຈັກບໍ່? ບໍ່ ບໍ່ມີ ນ້ອງຫຼ້າຍັງສອນຢູ່. ເອົາ ຄິດວ່ານ້ອງຫຼ້າຍ່າງເອົາຊິ ນ້ອງຫຼ້າຍັງຊອກລົດຢູ່. ສອນໄດ້ ແຕ່ນ້ອງຫຼ້າຂີ່ລົດບໍ່ເປັນ. ເອົາ ເອີ ນ້ອງຫຼ້າຂັບລົດຈັກບໍ່ເປັນ. ເອີ ນ້ອງປາຍົງເປັນຜູ້ຂັບກໍໄດ້. ແມ່ນ ໃຫ້ນ້ອງຫຼ້າຊອກລົດກ່ອນເນາະ. ດຽວນ້ອງຫຼ້າໄປນຳໝູ່ນ້ອງຫຼ້າເດີ ເດີ ນ້ອງປາຍົງບໍ່ມີໝູ່ເດ້ ບໍ່ໄດ້ໄປ. ແລ້ວບຸນມາຫຍັງໜ້ອຍ? ຮະ? ບຸນ ເຂົາເຮັດບຸນມາຫຍັງນະ? ບຸນສົ່ງເຮືອນ. ຮະ? ບຸນສົ່ງເຮືອນ. ດຽວໆ ບໍ່ໄດ້ຍິນສຽງລົດ. ບໍ່ໄດ້ ບໍ່ ຍັງບໍ່ຮູ້ເລີຍ. ເອົາແມ່ບໍ່ຕາກໍຈະ ລົດຫຼາຍເນາະ. ເອົາ ຄືວ່າຢາກໄປຊັ້ນນະ ຢາກໄປ ມັນແມ່ນບຸນຫຍັງນະ? ອ້າຍນຶກບໍ່ຮູ້ເດ້. ປາຍົງກໍບໍ່ຮູ້. ບຸນຫຍັງນ້ອງເວົ້າເມື່ອກີ້ນີ້? ແຕ່ວ່າຍັງບໍ່ເປັນເດ້. ເອົາ ບໍ່ເປັນກໍລອງເວົ້າ ອ້າຍນຶກຟັງ ອ້າຍຊິບອກນະ. ບຸນວ່າຫຍັງເກາະ? ບຸນສົ່ງເຮືອນ. ໂອ້ໂຫ ດຽວ ເວົ້າຊ້າໆ ເວົ້າຊ້າໆກໍໄດ້. ເອີ ອ້າຍນຶກຊິສອນ ອ້າຍນຶກຊິບອກ. ໜຶ່ງ ສອງ ສາມ ໄປ. ເວົ້າຊ້າໆເດີ. ແມ່ໄດ້ເວົ້າໄດ້ບໍ່? ແມ່ເວົ້າໄດ້ບໍ່? ລອງເບິ່ງແມ່ດູ ໃຫ້ແມ່ເວົ້າດູ. ແມ່ປາຍົງເວົ້າໄດ້ບໍ່? ແມ່ກໍບໍ່ເທົ່ານ້ອງປາຍົງແຫຼະ. ອາປົງ ອາປົງເດ້ ອາປົງເວົ້າໄດ້ບໍ່? ຫາອາປົງເວົ້າບໍ່? ບຸນຫຍັງໜ້ອຍ? ໄປບຸນ ກໍໃຫ້ເຕົາມາເຈົ້າກໍໄປບຸນນະ. ບຸນຫຍັງ? ບຸນມາຫຍັງ? ເອົ້າ ຄືບໍ່ຢາກໄປຊັ້ນນະ? ຮະ? ມັນແມ່ນບຸນມາຫຍັງ? ອ້າຍນຶກຢາກໄປແຕ່ບໍ່ຮູ້ ບໍ່ຮູ້ຊື່ວ່າແມ່ນບຸນມາຫຍັງ. ບໍ່ແມ່ນບຸນຫຍັງກໍ ລອງເວົ້າໝູ່ດູ ຊິໃຫ້ ລາວບໍ່ໄດ້ ລາວບໍ່ໄດ້. ອາປົງວ່າລາວແລ້ວ. ເອົ້າ ແມ່ນຫຍັງກໍລາວ ລາວບໍ່ໄດ້. ແມ່ນ ສົ່ງງານ ສົ່ງເງິນໄປນຳ ສັນຍາ. ນ້ອຍ ເອົາ ປາຍົງລອງເວົ້າຊ້າໆ ອ້າຍນຶກຟັງອີກ ບໍ່ ປາຍົງບໍ່ເປັນ ປາຍົງວ່າສົ່ງເງິນເດ້. ເວົ້າຊ່ວງກໍຍັງບໍ່ຖືກຊ້ຳນີ້ ເວົ້າສົ່ງແລ້ວບັດນີ້ ສົ່ງເຮືອນແລ້ວບັດນີ້ ຊ່ວງ ຊ່ວງ ລອງເວົ້າດູ ຊ່ວງ ຊ່ວງ ເອີ ເຮືອ ເຮືອ ເອີ ນັ້ນລະ ນັ້ນ ອັນໃດບໍ່ໄດ້ ອ້າຍນຶກກໍຊິສອນ ອ້າຍຊິບອກເດ້ ກໍໄດ້ແລ້ວເດ້. ລອງເລົ່າ ລອງເວົ້າພ້ອມກັນດູບັດນີ້ ບຸນຊ່ວງເຮືອ. ເວົ້າ ບຸນຊ່ວງເຮືອ ບຸນຊ່ວງເຮືອ. ຄັນເວົ້າໄວແລ້ວມັນບຸນຊ່ວງເຮືອນແລ້ວ ມັນຊິຊ່ວງຫຍັງຊ່ວງເຮືອນ ມັນໃຫຍ່ນີ້ ມັນຊິຊວນ ມັນຊິໄປຢູ່ບໍ່? ບຸນຊ່ວງເຮືອແມ່ນບໍ່? ເຄີຍເຫັນເຮືອແລ້ວບໍ່? ອາປົງເຄີຍເຫັນເຮືອແລ້ວບໍ່? ເຄີຍເຫັນເຂົາຊ່ວງເຮືອບໍ່? ເຄີຍ ເຄີຍຢູ່. ໄປມື້ໃດ? ນ້ຳປຸຍ ມື້ໃດນ້ຳປຸຍເດ້ ເບິ່ງຢູ່ນ້ຳປຸຍ. ປີກາຍນ້ອງອາປົງໄປຫຼິ້ນນ້ຳປຸຍ. ປາຍົງກໍໄປນະ. ໄປ ໄປ ມ່ວນບໍ່? ຄົນຫຼາຍບໍ່? ບໍ່ ບໍ່ຄ່ອຍຫຼາຍ ບໍ່ຄ່ອຍຫຼາຍ ບໍ່ຫຼາຍ. ແລ້ວຢູ່ໄຊຍະນີ້ເຄີຍໄປແລ້ວບໍ່? ເຄີຍ ເຄີຍໄປແລ້ວ. ໄປມື້ໃດ? ຕອນໃດ? ປີໃດ? ປີກາຍນີ້ນະ. ໂອ້ຍ ໄປເທື່ອໜຶ່ງ ປີກ່ອນພຸ້ນນະ. ປີກາຍ ກາຍປີກາຍ ປີກ່ອນອີກນະແມ່ນບໍ່? ເອົາແມ່ ເອີ ໃຈອູ້ເຢາະ ເຈົ້າຕາຈິງ ແມ່ນບໍ່? ໄປປີກ່ອນພຸ້ນແມ່ນບໍ່? ແມ່ນ. ກ່ອນໄດ້ອາປົງຢູ່ ແຕ່ປາຍົງກະແມ່ໄປ. ມື້ວານນີ້ກະຫາກໍມາຫຼິ້ນນຳນ້ອງປາຍົງພີ່ນ້ອງເນາະ ມາທາງນີ້ເນາະ ມາແວະຫຼິ້ນນຳນ້ອງປາຍົງຕະຫຼອດ ເພາະວ່າເປັນທາງຜ່ານໜ້າບ້ານຂອງນ້ອງປາຍົງເນາະ. ມື້ວານນີ້ກະຊື້ຂະໜົມໃຫ້ນ້ອງແລ້ວເນາະ. ໝົດແລ້ວບໍ່ຂະໜົມມື້ວານນີ້? ອາປົງ ອາປົງກິນຂະໜົມໝົດແຫຼະ. ຍັງບໍ່? ອາປົງບໍ່ໄດ້ເບິ່ງ ເອົາກໍໂນຕາຈາກໍຂະໜົມ ຂະໜົມອ້າຍນຶກຊື້ໃຫ້ມື້ວານນີ້ ຈົນໝົດ. ຮະ? ອາປົງວ່າໝົດແລ້ວ. ຮະ? ໝົດແລ້ວອະ ໂຕເຕົ້າ. ຍັງບໍ່? ອາປົງກິນໝົດລະ. ອາປົງກິນໝົດແລ້ວນະ. ກິນເກັ່ງແທ້ ກິນຂະໜົມເກັ່ງແລ້ວ ຮຽນໜັງສືເກັ່ງຫັ້ນບໍ່? ຮະ? ບວກເລກເກັ່ງຫັ້ນບໍ່? ໝົດຕ້ອງໄອ້ກໍຊິໃຊ້ນຳທຸກອອນເປັນຫຍັງລະແມ່. ວ່າ ອາປົງ 132 ນ້ອຍເດ້ ບວກ 143 ຊິໃຊ້ນີ້ລະມາ ບວກ 143 ເປັນເທົ່າໃດ? ຊິໄລ່ ອັນນີ້ກໍບໍ່ໃຊ່ໄດ້. ໄດ້ບໍ່? ຮະ? ຈື່ຄຳຖາມບໍ່ນ້ອງ? 100 ຫື? 132 ບວກ 143 ເປັນເທົ່າໃດ? 275. ຖືກຕ້ອງ ເກັ່ງແທ້. ເອົາໃໝ່ເດີ 543 ເອີຍ 524 ບວກ 358 ກະດີ 524 24 23 524 ບວກ 358 ເປັນເທົ່າໃດ? ເຕະເນື້ອໃຫ້ຈະ ໂອ້ ປອງກະເປົາມີໜູນະ ໜູຮູ້ຊ່າງອີກ. 524 ບວກ 358 800 ເປັນເທົ່າໃດ? 800 882. ເກັ່ງ ເກັ່ງ ແມ່ນເຫຼືອ ແມ່ນເຫຼືອ ອາປົງເກັ່ງແທ້ ຖືກຕ້ອງພີ່ນ້ອງເນາະ ຄຳຕອບ 882. ອາປົງ ອາປົງຮຽນ ຮຽນຢູ່ຫວາ? ນ້ອງອາປົງມາຮຽນຄຳຕອບຢູ່ ບໍ່ນຶກຄິດໄລ່ຢູ່ເຄື່ອງຈັກນີ້. ເອົາໃໝ່ເດີ ເອົາໃໝ່ເດີ ບັດນີ້ເດີ ໄດ້ເດີ 369 ບວກ 568 ເອົາຍາກໆເລີຍບັດນີ້. ຫື? ເປປົວ ເອ 369 ບວກ 568 ກໍບໍ່ປາ ເບິ່ງກະເຊັນຫາຍ. ຈື່ຄຳຖາມບໍ່? ອາປົງ ອາປົງວ່າເຂົ້າໃຈຫາຍໜູວ່າ. ເອີ 369 ບວກ 568. ອ້າວ ຈື່ແລ້ວບໍ່? ເຂົ້າໃຈອັນນີ້ບໍ່ແລ້ວບໍ່? ໂອເຄ ໂອເຄ ເອົາ ຄຳນວນດູບັດນີ້. ເປປົວເຈົ້າເຈົ້າຫຢີຊຸນນາ ຊ້ຳເລີຍ 369 ເອີ ເປປົວເຈົ້າເຈົ້າຈົວ 568 ເປັນເທົ່າໃດ? ຜົມກຳລັງຄິດໄລ່ ເປັນເທົ່າໃດ? ໃຊ່ຈ້ະນ້ອງແມ່ ໄດ້ບໍ່? ຍາກທີ່ສຸດແລ້ວດຽວນີ້ນະ. ເອົາ ຄິດດົນໆກໍໄດ້ ບໍ່ເປັນຫຍັງ ມັນຍາກເດ້ເນາະ. 369 ບວກ 937. ເອີ ຖືກຕ້ອງ ຕົບມື. ເກັ່ງ ຍາກທີ່ສຸດເລີຍ ເກັ່ງເນາະ ເກັ່ງ ເກັ່ງ ເກັ່ງ. ເອີ ອ້າຍນຶກເວົ້ານັ້ນຕິ ໃຫ້ເອື້ອຍປາຍົງເວົ້າບໍ່ຊັ້ນ? ເອີ ເອົາໃໝ່ເດີ. ເອີ ເອົາຍາກໆອີກໄດ໋ບັດນີ້. ເອີ ຟັງເດີ 852 852 ຈື່ແລ້ວເນາະ ບວກ 700 89 ຍາກກວ່າເກົ່າອີກ. ໃຫ້ເບິ່ງອັນຄຳຖາມກ່ອນ. ໃຫ້ແລ້ວບໍ່? ຈື່ແລ້ວບໍ່? ໂອເຄ ເອົາ ເອົາ ບໍ່ແມ່ນ ຄິດໄລ່ດູ. ກຳລັງຄິດໄລ່ຢູ່ພີ່ນ້ອງເນາະ. 52 ເທົ່າໃດ? 852 ບວກ 789. ຄຳຕອບເປັນ 1641. ນ້ອງຄືວ່າຈື່ມັນໄດ້ ອັນມັນຫຍັງກໍ ມັນຈະມີຈື່ພີ່ນ້ອງເນາະ. 9 ບວກອັນມັນຫຍັງກໍ ບວກ 2 ແລ້ວມັນຈະເປັນ 11 ແລ້ວບັດນີ້ 1 ແລ້ວກໍບວກໄປຫັ້ນນະ. ຈື່ນະ ບັດເຮົານີ້ບໍ່ຈື່ແລ້ວ ເກັ່ງແລ້ວບັດນີ້ເນາະ. ນ້ອງອາປົງຈື່ ເກັ່ງເນາະ ເລກຄຳນວນເລກເກັ່ງ. ຄິດໄລ່ ບໍ່ຄ່ອຍດອນກໍໄດ້. ເຮັດຈັ່ງໃດບໍ່ມີລົດໄປເບິ່ງບຸນ? ຊິໄປສາມຄົນໄດ້ບໍ່? ໄປນຳເອື້ອຍຫຼານນະ ສົມມຸດ ຮະ? ໄປໄດ້ຢູ່ບໍ່? ບໍ່ຮູ້ນີ້ ນະ. ອາປົງໄປນຳເອື້ອຍ ເອື້ອຍບໍ່ໄດ້ລົມຜູ້ບ່າວເນາະ. ເອົາເລີຍ ບໍ່ເບິ່ງຕົກສັນຍາໂລກບໍ່ໄດ້ທາງມາແຫຼະ. ມີຄົນຫຼາຍຈັກໜ້ອຍຫຼົງເດ້ເນາະ. ຄືອ້າຍຕອນນ້ອຍລະຈັບມືຄົນອື່ນໄປ ຄິດວ່າມືພໍ່ ຈັບມືຜູ້ສາວ ເບິ່ງວ່າບໍ່ແມ່ນ ເລາະຫາພໍ່ ພໍ່ໄປກ່ອນ. ແຕ່ນ້ອງປາຍົງນ້ອຍ ນ້ອງປາຍົງກໍຄືກັນນີ້ ຈັບມືຄົນອື່ນເດ້ ຄົນຫຼາຍໂພດ. ກິນເຂົ້າແລ້ວນີ້ ປາຍົງ? ກິນແລ້ວ. ເຮັດຫຍັງກິນ? ອອຣິຈິນອລ ຫຍັງເກາະ ພາສາມົ້ງວ່າຈັ່ງໃດ? ອັນກິນ ເຮັດຫຍັງກິນນະ? ເຮົາເຕົ້າເນາະ ອອຣິຈິນອລນະ. ເອີ ເຮົາເຕົ້າ ເຮັດຫຍັງກິນລະ ພາສາມົ້ງວ່າຈັ່ງໃດ? ອອຣິຈິນອລ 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 ແມ່ນ ອອຣິຈິນອລ ອອຣິຈິນອລ ເຮັດຫຍັງກິນເນາະ? ດຽວອ້າຍຊິຖາມຄືນເດີ ປາຍົງ ອາປົງ ອອຣິຈິນອລ ອອຣິຈິນອລ ອອເຕົ້ານະ ອອເຕົ້າ. ໂອ້ ໂຕໃຫຍ່ບໍ່ ໂຕເຕົ້ານະ? ໂຕເຕົ້າບໍ່ແມ່ນ ແມ່ນເຕົ້າແມ່ນມະອຶ. ເອົ້າ ອັນນີ້ຄິດວ່າໂຕເຕົ້າຢູ່ນ້ຳມັນນີ້ ບໍ່ແມ່ນເຕົ້າຢູ່ຫ້ວຍໜຶ່ງ. ເຕົ້າແມ່ນມະອຶ. ເຕົ້າແມ່ນມະອຶຫວາ? ເດີ ໝາກພຸກເດ້ ວ່າຈັ່ງໃດຊັ້ນນະ? ຮະ? ໝາກພຸກເດ້ ໝາກສົ້ມໂອນີ້ ໝາກອັນນີ້ນີ້ ພາສາມົ້ງວ່າຈັ່ງໃດ? ມີຫຼາຍຊື່ເດ້ພາສາມົ້ງ ລອງເວົ້າເບິ່ງດູ. ຈິລຸຢອງ ຄືພາສາເກົາຫຼີເນາະ. ຈິລຸຢອງແມ່ນບໍ່? ຈິລຸຢອງ ຈິລຸຢອງ. ແລ້ວກໍມັນມີຊື່ແນວໃດອີກເດ້? ໝາກພູເນາະ ຫຍັງ ໝາກເອົາ ຮະ? ມັນໝາກພູ ໝາກເອົາ ໝາກເອົາ. ເອົາ ໝາກເອົາ ແລ້ວມັນເປັນໝາກໝາວ ເອົາ ແລ້ວແມ່ນໝາແມ່ນບໍ່? ບໍ່ແມ່ນເອົານະ ເອົາ ແມ່ນເອົາ ເອົາ ໝາກເອົາ ບໍ່ແມ່ນເອົາ ໝາກເອົາ ເອົາ ເອົາແມ່ນໝາແມ່ນບໍ່? ແມ່ນ ເອົາ ແລ້ວແມ່ນໝາກພຸກແມ່ນບໍ່? ແມ່ນ ເອົາ ເອົາ ອີ ອີ ອອ ເປ ເປລົາ ຈີ ເຕົາ ຊາ ຈີ ຈົວ ເກົ້າ. ອັນນັບເລກເປັນບໍ່? ແມ່ນບໍ່? ເຈົ້ານະ ແມ່ນ ຖືກຢູ່ບໍ່? ມັນຍັງກໍໜ້ອຍ ອາປົງມາ ດຽວ ອ້າຍນັບອີກເດີ ອີ ອອ ເປ ເປ ຫຼື ເປ ເປ ອີ ອອ ເປ ເປລົາ ຈີ ເຕົາ ຊາ ເຈົ້າ ບໍ່ແມ່ນເຕົາ ອີ ອອ ເປ ອີ ອອ ເປ ເປລົາ ຈີ ເຈົ້າ ຈີ ເຈົ້າ ແມ່ນ ອີ ອອ ເປ ເປລົາ ຈີ ເຈົ້າ ເຈົ້າ ຈີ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  ເຈົ້າ ອີ ອອ ເປ ເປລົາ ຈີ ເຈົ້າ ເຈົ້າ ອີ ອອ ເປ ເປລົາ ຈີ ອ້າຍວ່າເມື່ອກີ້ເປັນເຕົ່າເນາະ. ອ້າຍວ່າ ເຕົ່າ ອີອໍເປເປົາຈີເຈົ້າເນາະ ຈີເຈົ້າ. ຕອນນີ້ກໍໄວ້ເວົ້າໄດ້ເລີຍເດ້. ອີອໍເປເປົາຈີເຈົ້າ ຕີເຕົ່າຊັນຈີ ແມ່ນບໍ່? ຟົງ ອີອໍເປເປົາຈີເຈົ້າຊາ ອີອໍເປເປົາຈີເຈົ້າຊາຈີຈົວເກົາ. ຕອນນີ້ກໍວ່າເປົາແຫຼະ. ເປົາແລ້ວບັດນີ້ ເປົາແມ່ນເປົາ. ອີອໍເປເປົາ ເປົາ ເປົາ ອີອໍເປເປົາຈີເຈົ້າຊາຈີຈົວເກົາ. ແມ່ນ ຈົວເກົາ. ອັນນີ້ເດ້ ອັນນີ້ເດ້ຈີ. ຮະ? ຫາຊິວ່າຫຍໍ້. ໂອ້ ລົດຕັງເບຍພີ່ນ້ອງເນາະ. ແຕ່ບໍ່ເຫັນເບຍຈັກລັງ. ໂອ້ ລົດໜາວ. ແມ່ນຫຍັງ? ອາປົງເກັ່ງເລກເນາະ ແຕ່ເກັ່ງແຕ່ເລກບວກ ເລກຫານເດ້. ເລກຫານໄດ້ບໍ່? ເລກຫານນະ. ຫຶ? ກໍບໍ່ໄດ້ຫານ. ຮະ? ເລກຫານເຮົາຢາກຍົກຊາເລກຄູນເນາະ. ອາປົງວ່າ ຄັນເປັນເລກຄູນ ເລກຫານກໍເປັນ. ອາປົງວ່າເລກຫານມັນຍາກ. 22. ຮະ? 22 ຫານໃຫ້ ເອົາງ່າຍໆເນາະ ເອົາ 20 ຫານ 2 ເປັນເທົ່າໃດ? 20 ຫານ 2 ອອກເທົ່າໃດ? ມີເທົ່າໃດ? ອີເດຫານກໍເປົາ ມີ 10. ກູວ່າກູຊິເປົາເລີຍ. 30 ຫານ 2 30 ຫານ 2 ເປັນເທົ່າໃດ? 20. ນັ້ນ ມາຖືກແລ້ວ 30 ຫານ 2. ເຈົ້າໃສ່ເອົາຫຼັງອະ ເຈົ້າໃສ່ເອົາຫຼັງ. 15. 15. ເອົ້າ ເມື່ອກີ້ວ່າ 20 ເດ້ແມ່ນ ຮະ? ບໍ່ແມ່ນ 40 ຫານ 2 ເດ້ ມັນຈຶ່ງອອກ 20. 50 ເດ້ 50 ຫານ 2. 50 ຫານ 2. ໄດ້ບໍ່? 25. 25. ເກັ່ງໆ. ແລ້ວ 100 100 ຫານໃຫ້ 1. 100 ຫານ 1 ອອກເທົ່າໃດ? ຮະ? 50. ແມ່ນຫຍັງເກາະ ໜຶ່ງເດ້ ຄົນ ນ້ອງມີອັນ ນ້ອງມີຂະໜົມ 100 ຖົງ ແລ້ວມາແບ່ງໃຫ້ຄົນດຽວໄດ້ເທົ່າໃດ? 100. ກໍຜູ້ດຽວເດ້ ບໍ່ໄດ້ແບ່ງໃຜເດ້ ໄດ້ຄົນດຽວແມ່ນບໍ່? ຂ້ອຍຮຽນອັນນ້ອຍໆກ່ອນ. ພໍ່ແມ່ຈຸມາ. ຊິໄດ້ໄປເບິ່ງບຸນແທ້ບໍ່ເນາະ? ຝົນກໍຕົກໜັກພີ່ນ້ອງເນາະ ຕົກຢູ່ບໍ່ຢຸດບໍ່ເຊົາ. ປົງຍັງໄປຢູ່. ມີ ອ້າຍວຸດ ອ້າຍວຸດທິສັກ ກັບອັນອ້າຍພີລະພັດ ຝາກເງິນມາ ອ້າຍພີລະພັດຝາກມາ 500 ບາດ ແລ້ວອ້າຍວຸດທິສັກຝາກມາ 400 ບາດ ໃຫ້ນ້ອງໄປເບິ່ງບຸນວ່າຊັ້ນ. ໃຫ້ນ້ອງອາປົງປາຍົງໄປເບິ່ງບຸນ. ເວລາກຳລັງຊອກອັນນັ້ນຢູ່ຕິ ຊອກລົດຢູ່ແມ່ນບໍ່? ຫຶ ແມ່ນບໍ່? ບໍ່ຮູ້ເລີຍ ຊອກກໍບໍ່ມີ. ເອົາໜ້າກະເປົາ ໜ້າກະເປົາ. ເບິ່ງວ່າມີເງິນໜ້ອຍບໍ່? ເບິ່ງວ່າມີ. ແມ່ ແມ່ ແມ່ນະແມ່. ປຶບ ເງິນຈາກເຕເລຕາຊູ ເງິນຈາກເລຈ່າຍມຸງເລົ່າ ຈ່າຍເອຕາຊູ ມາເລຕາໄລ ມຸງເຕມຸງຕາຊູ ເອ ຈາກເງິນຈາກໃຊ້ມຸງ. ເປັນ 900. ດູພລາດແລ້ວ. 900 ໄດ້ 500,000 ປາຍໜ້ອຍໜຶ່ງເນາະ. ມີເງິນໃຫ້ເບິ່ງບຸນແລ້ວວັນນີ້ ອາປົງ ໄດ້ໄປຢູ່ບໍ່ເນາະ? ໄດ້ເງິນບໍ່ໄດ້ລົດເດ້. ໄດ້ເງິນບໍ່ໄດ້ລົດ ບໍ່ມີລົດພີ່ນ້ອງເນາະ. ຝົນຕົກໜັກແຮງພີ່ນ້ອງຕອນນີ້ເນາະ. ບໍ່ຢຸດບໍ່ເຊົາເລີຍ ຕົກຕໍ່ເນື່ອງ. ຈັກໜ້ອຍຝົນຕົກໜັກຈັ່ງຊີ້ແລ້ວ ນ້ຳຖ້ວມ ນ້ຳຖ້ວມເຮືອນນ້ອງປາຍົງແຫຼະເນາະ. ອັນນັ້ນ ເອົາໜັງໄວ້ຊົນເອົາແມ່. ຂອບໃຈ. ໂດຍ ນັບເບິ່ງດູຄົບແລ້ວບໍ່? ຄົບແລ້ວ. ຄົບແລ້ວ. ອວຍພອນໃຫ້ FC ໄດ້ໜ້ອຍ. ອວຍພອນ. ອວຍພອນ. ຂໍເຈົ້າ. ອາປົງກໍຈະໃຫ້. ເວົ້າເປັນພາສາມົ້ງກ່ອນກໍໄດ້. ອາປົງວ່າ ອາປົງລົງວ່າ ເວົ້າເບິ່ງດູ ເວົ້າເບິ່ງດູນະ ເວົ້າພາສາລາວບໍ່? ຈະໃຫ້ລຸມລົງ ໃຫ້ລຸມມົ້ງເນາະ. ໃຫ້ລຸມມົ້ງ. ລຸມມົ້ງເຢ ອວຍເຈົ້າລົງມາ ເອີ ລຸມດ້ວຍຫວາ? ອາປົງວ່າ ອວຍພອນໃຫ້ FC ໄດ້ໜ້ອຍ. ເອີຍ ປະຍົງມາບອກອາປົງ ອາປົງບອກຕາມເອີຍປະຍົງນີ້ ກໍສຽງໃຫ້. ຂໍອວຍພອນ ໃຫ້ຜູ້ໃຈບຸນ ໃຫ້ຜູ້ໃຈບຸນ. ໃຫ້ ຮະ? ຂໍອວຍພອນໃຫ້ຜູ້ໃຈບຸນ. ໃຫ້ຢູ່ ໂອ້ ນ້ອງປະຍົງກໍລືມແລ້ວ. ຢູ່ ດີ ມີແຮງ ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ມີແຕ່ຄຸນ. ໂດຍ ເອົາເວົ້າໄປ ບໍ່ຫົວ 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 ເວົ້າ. ຄົນຈະເລີນ ຄົນຈະເລີນ ສຸຂະພາບແຂງແຮງ. ໂດຍ ແລ້ວແຫຼະ. ສາທຸ ສາທຸ. ເອົາ ປະຍົງລອງເວົ້າເບິ່ງດູຊັ້ນ. ໂອ້ ປະຍົງກໍລືມແລ້ວ. ເອົາ ລືມຄຳອວຍພອນແລ້ວບັດນີ້. ເອົາ ລອງເວົ້າເບິ່ງດູ ໜ້ອຍໜຶ່ງກໍໄດ້. ເອົາ ອວຍພອນໃຫ້ຜູ້ໃຫຍ່ເພິ່ນ. ບໍ່ໄດ້ຄືເກົ່າເລີຍຕິ. ເອົາ ຂໍອວຍພອນໃຫ້ຜູ້ໃຈບຸນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ສາທຸ. ໃຫ້ຈະເລີນຮຸ່ງເຮືອງ. ບໍ່ໄດ້ ເວົ້າເຮືອງບໍ່ໄດ້ ເຮືອນພີ່ນ້ອງເນາະ. ໂອ້ ກະໂຕນີ້ ຈ້າ. ເບິ່ງ ຄືວ່າເຫັນຂະໜົມຖົງໜຶ່ງຍັງຢູ່ນີ້. ອາຈີນະ ອັນນີ້ມາຈີນ ຂະໜົມ ບໍ່ໄດ້ເອົາຂະໜົມມາ ມາຈີນ. ກະໂຕບໍ່ກິນນະ ກະໂຕຂີ້ດື້. ຊອບປຸ້ນເຂົານີ້ ອັນນີ້ ແຖວນີ້ລະອາຕາ. ກະໂຕກິນຂະໜົມ. ກິນໝົດເດີ ເປົານີ້ເດີ ກິນໃຫ້ໝົດເດີ. ກະໂຕຈອກຂະໜົມຕາລະແມ່. ໂອເຄ ພີ່ນ້ອງເນາະ ດຽວບ່າວນຶກກັບສາວລີເດີນທາງຕໍ່ເນາະ. ກະຝົນຕົກກະບໍ່ເປັນຫຍັງ ມີເສື້ອກັນຝົນເນາະ ເອົາເສື້ອກັນຝົນມານຳພີ່ນ້ອງເນາະ. ຕອນນີ້ບໍ່ຮູ້ວ່າຢູ່ໃນເມືອງ ຢູ່ບ່ອນເຂົາເຈົ້າແຂ່ງເຮືອ ຝົນຕົກໜັກບໍ່ເນາະ. ບາງທີເຂົາເຈົ້າອາດຈະແຂ່ງເຮືອບໍ່ໄດ້ ເພາະວ່າມັນ ຖ້າຝົນຕົກຕໍ່ເນື່ອງແຮງໆນີ້ ນ້ຳຈະຂຶ້ນພີ່ນ້ອງເນາະ. ນ້ຳຫຼາຍນີ້ ແຂ່ງເຮືອບໍ່ໄດ້. ດຽວເຮົາໄປເບິ່ງຕົວຈິງເນາະ ດຽວບ່າວນຶກຈະໄປຖ່າຍບັນຍາກາດເນາະ ຢູ່ໃນງານບຸນຊ່ວງເຮືອ ຢູ່ເມືອງໄຊຍະ ແຂວງໄຊຍະບູລີ ສປປ ລາວເໜືອ ໃຫ້ພີ່ນ້ອງທາງບ້ານໄດ້ຮັບເບິ່ງຮັບຊົມເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງອາປົງ ແລ້ວກໍແມ່ນ້ອງປາຍົງອາປົງ ກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ຂໍອວຍພອນໃຫ້ ຍົກມືງາມໆລະ ອາປົງ ຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ໃຫ້ລ່ຳໃຫ້ລວຍ ເບິດສູ່ຄູ່ສູ່ຄົນ ສາທຸ. ໂອ້ຍ ເອົ້າ ສະບາຍດີລະ ບາຍບາຍ. ໂອ້ຍ ບາຍບາຍ.